ມື້ນີ້ຈອຍກໍຊິມາຣີວິວຫາຢູ່ຫາກິນ ຫາແນວກິນ ມາເຮັດແນວກິນໃຫ້ທຸກຄົນເບິ່ງເດີ. ເຊິ່ງມື້ນີ້ຈອຍກໍຊິເຮັດແນວກິນແປກໃຫ້ທຸກຄົນເບິ່ງເລີຍ ກໍຄືຊຸບໝາກຫຸ່ງ ເມນູຊຸບໝາກຫຸ່ງເດີ. ພໍດີຈອຍເຫັນຈາກໂຊຊຽວມາ ເຂົາເຈົ້າບອກວ່າເອົາໝາກຫຸ່ງໄປເຜົາ ແລ້ວກະມາຕຳເຮັດແຈ່ວໝາກຫຸ່ງ ຫຼືວ່າເຮັດຊຸບໝາກຫຸ່ງ ຄ້າຍໆຈັ່ງຊຸບໝາກເຂືອອີ່ຫຍັງປະມານນີ້ນະທຸກຄົນ. ຈອຍກໍບໍ່ເຄີຍກິນຈັກເທື່ອດອກ ແຕ່ວ່າເຫັນແລ້ວເຂົາເຈົ້າກິນເປັນຕາແຊບແຮງ ຈອຍກໍເລີຍຮູ້ສຶກອົດໃຈບໍ່ໄດ້ ໃນເມື່ອເຮົາຢາກ ເຫັນແລ້ວເຂົາກິນຫຍັງ ເຮົາກໍຢາກກິນຢູ່ແລ້ວນະ. ເຮົາກໍເລີຍວ່າ ອັນນີ້ເຮົາກໍມີຢູ່ ເຮົາກໍເຮັດກິນໃຫ້ທຸກຄົນເບິ່ງ ແລ້ວກໍທຸກຄົນຜູ້ໃດຢາກເຫັນວ່າຈອຍເອົາອີ່ຫຍັງໃສ່ແດ່ ສຳລັບເຮັດຊຸບໝາກເຂືອນີ້ ເອົາເມນູອັນເຮັດຊຸບໝາກເຂືອນີ້ ເອົາແນວໃດໃສ່ແດ່ ກໍກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ. ແລ້ວເປັນຈັ່ງໃດໄປເບິ່ງກັນເລີຍ ວ່າແລ້ວກໍໄປເບິ່ງຄລິບຍາວກັນເລີຍເດີ. ສະບາຍດີທຸກຄົນ ມື້ນີ້ຈອຍກໍຢູ່ຖຽງນາຄືເກົ່າເດີ. ຕື່ນເຊົ້າມາມື້ນີ້ຈອຍກໍບໍ່ຮູ້ວ່າຊິຖ່າຍຄລິບອີ່ຫຍັງໃຫ້ທຸກຄົນເບິ່ງ ຈົນວ່າຄິດໄປຄິດມາຈົນ ໂອ້ ຈົນສວຍພໍດີເລີຍທຸກຄົນ. ແລ້ວກໍເລີຍຄິດອອກ ຈອຍວ່າຊິໄປຖ່າຍຄລິບ ເອົາໝາກຫຸ່ງມາເຮັດຕຳຊຸບອີ່ຫຍັງປະມານນີ້ໃຫ້ທຸກຄົນເບິ່ງ ເຮັດຊຸບໝາກຫຸ່ງໃຫ້ທຸກຄົນເບິ່ງຄັ້ງແລກເລີຍເດ້. ເປັນຄັ້ງແລກຂອງຈອຍທີ່ຈອຍຊິໄປເຮັດຊຸບໝາກຫຸ່ງມາກິນ ເພາະວ່າຈອຍກໍບໍ່ເຄີຍກິນຈັກເທື່ອ ແລ້ວພໍດີຈອຍເລື່ອນໃນໂຊຊຽວ ແລະເຫັນຄົນໄທ ມີຄົນໜຶ່ງຊື່ເບວລາ ອີ່ຫຍັງປະມານນີ້ແຫຼະທຸກຄົນ. ລາວກໍເປັນຄົນອີສານ ບໍ່ຮູ້ ຫຼືວ່າໜ້າຈະເປັນຄົນອີສານນັ້ນແຫຼະ ທີ່ເຂົາເຮັດຄລິບຊຸບໝາກຫຸ່ງກິນ. ແຕ່ວ່າຈອຍເຫັນແລ້ວ ຮູ້ສຶກວ່າມັນເປັນຕາແຊບແຮງ ກໍເລີຍວ່າຢາກກິນຕາມເຂົາ ກໍເລີຍມື້ນີ້ຖືໂອກາດເຂົ້າຫ້ວຍ ເພື່ອໄປຫາໝາກຫຸ່ງຢູ່ໃນສວນ ຊິມາເຮັດແນວກິນໃຫ້ທຸກຄົນເບິ່ງ ກໍຄືເຮັດເມນູຊຸບໝາກຫຸ່ງເດີທຸກຄົນ. ອັນນີ້ກໍຄືຈະຕ້ອງມາຫາສວນທຸກຄົນ. ພໍມາຮອດສວນປຶບ ແມ່ຂອງຈອຍກໍຢູ່ໃນສວນແລ້ວເດ້ ເພາະວ່າແມ່ຂອງຈອຍແມ່ນລາວມາເລາະຫາເກັບຜັກຢູ່ໃນຫ້ວຍ ເພື່ອໄປເຮັດແນວກິນມື້ແລງ. ສ່ວນຈອຍເອງກໍວ່າຊິມາເອົາໝາກຫຸ່ງຢູ່ໃນສວນນີ້ລະ. ອັນນີ້ມັນສວນເດີທຸກຄົນ ສວນໝາກມັນຕົ້ນຫຼາຍປີແລ້ວ. ຕອນນີ້ກໍບໍ່ຄ່ອຍໄດ້ມາປູກອີ່ຫຍັງ ມີແຕ່ປ່ອຍແຕ່ຄວາຍນູ້ນນີ້ນັ້ນ ດົນໆກໍຄືມາເບິ່ງອີ່ຫຍັງປະມານນີ້ນະ. ພໍມາຮອດສວນປຶບ ເຮົາເມື່ອຍ ເຮົາກໍຕ້ອງນັ່ງພັກຜ່ອນຈັກໜ້ອຍໜຶ່ງກ່ອນ ເພາະວ່າມັນເມື່ອຍແຮງ ແລ້ວກໍຊິເດີນທາງຕໍ່ ເພື່ອ ບໍ່ແມ່ນເດີນທາງຕໍ່ ກໍກຽມໄປຕັດໄມ້ທຸກຄົນ ເພາະວ່າໝາກຫຸ່ງແທມຈະຢູ່ອ້ອມໆສວນແຖວນີ້ ແລ້ວຕ້ອງໄປຕັດໄມ້ກ່ອນ ເພື່ອຊິໄປແມ່ນໝາກຫຸ່ງ ເພາະວ່າຕົ້ນໝາກຫຸ່ງໂຄດຕົ້ນສູງແຮງເລີຍແຫຼະທຸກຄົນ. ເລີຍແບບຕ້ອງຕັດໄມ້ຍາວໆ ເພື່ອຊິໄປແມ່ນເລີຍ ຕ້ອງຕັດໄມ້ຮົກແບບນີ້ເດ້. ອັນນີ້ກໍຕັດໄມ້ມາໄດ້ແລ້ວທຸກຄົນ ກຽມຈະໄປແມ່ນໝາກຫຸ່ງກັນເລີຍ. ເບິ່ງ ຈະໃຫ້ເບິ່ງ ຕົ້ນໝາກຫຸ່ງຢູ່ທາງພຸ້ນເດີ ມີສອງສາມຕົ້ນນຳກັນເລີຍ ແຕ່ລະຕົ້ນນີ້ໂຄດສູງຄັກເລີຍແຫຼະ. ເບິ່ງ ເຮົາເບິ່ງແບບນີ້ກໍຄືຈັ່ງບໍ່ສູງປານໃດທຸກຄົນ ພໍໄປຢູ່ບ່ອນຕົ້ນມັນແທ້ໆນີ້ຄືແບບສູງແຮງເລີຍ. ຕອນນີ້ຈອຍກໍຄືຈະໄປແມ່ນໃຫ້ທຸກຄົນເບິ່ງເດີວ່າເປັນຈັ່ງໃດ. ອັນນີ້ກໍຄືເບິ່ງໃຫ້ທຸກຄົນ ພໍມາຮອດຕົ້ນມັນແທ້ໆນີ້ໂຄດສູງ ແລ່ໄປຈົນວ່າໄມ້ອັນທີ່ເຮົາຕັດມາຄືວ່າໂຄດຍາວປານນັ້ນ ໄປແທກໃສ່ຕົ້ນໝາກຫຸ່ງບໍ່ຮອດຊ້ຳ ກໍເລີຍໄດ້ຢື້ຂຶ້ນ ແລ້ວກໍເອົາແມ່ນແບບນີ້ແຫຼະທຸກຄົນ. ໄມ້ກໍຄືມັນສູງແມ ເວລາເຮົາແມ່ນກໍຄືຈະດຸກດິກດຸກດິກໜ້ອຍໜຶ່ງ ຄືກວ່າຊິໄດ້ແຕ່ລະໝາກນີ້ຄືແມ່ນຍາກແຮງທຸກຄົນ. ແຕ່ວ່າຈອຍມາຕັດໃຫ້ຕອນແມ່ນໝາກຫຸ່ງໄດ້ຫຍັງປະມານນີ້ ພໍແມ່ນຕົກລົງມາແຕກໝົດເລີຍທຸກຄົນ ຍັງເຫຼືອແຕ່ໝາກດຽວທີ່ບໍ່ແຕກ ເພາະວ່າມັນສູງແຮງ. ພໍໝາກດຽວທີ່ບໍ່ແຕກນີ້ ເນື່ອງຈາກວ່າມັນຕົກລົງມາ ຈອຍກໍເອົາມືຮັບມັນໄວ້ພໍດີ ມັນກໍເລີຍບໍ່ແຕກ ແຕ່ວ່າກໍເຈັບມືຄັກເລີຍແຫຼະ ໜັກແຮງ. ແລ້ວກໍມາແມ່ນໝາກຕົ້ນທີສອງຕໍ່ທຸກຄົນ ເພາະວ່າເອົາໝາກດຽວໄປ ບໍ່ຮູ້ວ່າຊິເອົາໄປເຮັດຫຍັງ ຊິພໍກິນບໍ່ ນີ້ກໍເລີຍເອົາໄປ ເພື່ອໃນເມື່ອເຮົາມາຮອດແລ້ວ ກໍຖືໂອກາດເອົາໄປມັນຫຼາຍເລີຍ ເພື່ອເອົາໄວ້ໄປຕຳສົ້ມນ້ຳແບບນີ້ນະທຸກຄົນ ເອົາໄປຕຳສົ້ມ ເອົາໄປໄວ້ຕຳໄວ້ກິນຫຼາຍມື້ ອີ່ຫຍັງປະມານນີ້ ກໍເລີຍເອົາມາໄດ້ແລ້ວທຸກຄົນ ໄດ້ຕື່ມອີກສອງໝາກ ກໍຄືພໍແລ້ວ. ບັດນີ້ໄດ້ສາມໝາກແລ້ວ ຈອຍກໍຊິໄດ້ກຽມກັບແລ້ວເດີ ຕອນນີ້ໄດ້ສາມໝາກແລ້ວ ກັບກັນເລີຍທຸກຄົນ. ພໍມາຮອດຖຽງນາປຶບ ຈອຍກໍຕ້ອງກຽມມາດັງໄຟ ເພື່ອຊິເຜົາໝາກຫຸ່ງເດີທຸກຄົນ. ເຮົາຕ້ອງເຜົາເດີ ຈອຍເຫັນເຂົາເຈົ້າເຮັດເຂົາກໍເຜົານະ ເພາະວ່າເຮັດຄືຈັ່ງເຮົາເຮັດແຈ່ວໝາກເຂືອຫຍັງປະມານນີ້ແຫຼະທຸກຄົນ ເຮັດຄືຈັ່ງວ່າຊຸບໝາກເຂືອປະມານນີ້. ອັນນີ້ກໍຈະເປັນຊຸບໝາກຫຸ່ງ ຈອຍກໍແບບເປັນຄັ້ງແລກແນ່ວ່າແຫຼະ. ອັນນັ້ນກໍທາງຫຼັງກໍຄືເປັນແມ່ຂອງຈອຍເດີ ແມ່ຂອງຈອຍກໍຄືຈະກຽມເລື່ອຍຕອກເພື່ອໄປມັດຫົວ ຫຼອມຫົວສວນອີ່ຫຍັງປະມານນີ້ນະທຸກຄົນ. ຈອຍກໍຕ້ອງເຜົາໝາກຫຸ່ງແບບນີ້ ອັນນີ້ກໍຄືຈະເຜົາໄປແບບນີ້ເດີທຸກຄົນ. ພະຍາຍາມດັງໄຟໃສ່ເລື້ອຍໆ ຈອຍກໍບໍ່ຮູ້ວ່າມັນຊິສຸກບໍ່ ເພາະວ່າຈອຍເຫັນເຂົາເອົາກໍແມ່ນໝາກຫຸ່ງອ່ອນ ຈອຍເອົາກໍແມ່ນໝາກຫຸ່ງອ່ອນຄືກັນ ຈອຍກໍບໍ່ໄດ້ເອົາໝາກຫຸ່ງແກ່ເດີເຮັດ ເພາະວ່າເຫັນເຂົາມາຕຳນີ້ຄືແບບທຸກຄົນ ໂອ້ໂຫ ຄືວ່າໂຄດເປັນຕາແຊບ ກໍເລີຍວ່າຢາກເຮັດຕາມ. ແຕ່ວ່າເມນູແບບ ຫຼືວ່າອັນເຄື່ອງປຸງອີ່ຫຍັງຂອງເຮົາກໍອາດຈະບໍ່ຄົບປານໃດ ແຕ່ວ່າກໍຊິເຮັດເທົ່າທີ່ເຮົາມີນັ້ນລະ. ອັນນີ້ກໍຄືເຜົາໄປດົນສັກພັກໜຶ່ງທຸກຄົນ ມັນກໍເລີ່ມແບບວ່າບ່ອນທາງນີ້ເຮົາໄໝ້ ທາງນັ້ນກໍຍັງບໍ່ໄໝ້ ກໍຟືນໄປຟືນມາຈົນກວ່າມັນຊິສຸກເດ້ທຸກຄົນ. ຄືແບບວ່າດົນແຮງເລີຍ ໃຊ້ເວລາໃນການເຜົາໂຄດດົນ ກວ່າມັນຊິແບບເລະ ກວ່າມັນຊິເປື່ອຍຫຍັງແບບນີ້. ໃນລະຫວ່າງນັ່ງຖ້າ ຈອຍກໍກຽມເຄື່ອງ ກຽມຈີ່ໃສ່ ກໍຄືຈະຫ້ອຍໝາກເຜັດແບບນີ້ເດີທຸກຄົນ ຫ້ອຍໝາກເຜັດກຽມຈະຈີ່ຕຳແຈ່ວ ແລ້ວກໍຫ້ອຍອັນຫົວຜັກບົວ ນ້ຳຜັກບົວ ຈອຍກໍຊິຈີ່ຄືກັນເດີ. ອັນນີ້ກໍຈະເປັນຫົວຜັກບົວ ຈອຍກໍຊິຈີ່ຫົວຜັກບົວໃສ່ນ້ຳເຮັດອັນນີ້ນະທຸກຄົນ. ອັນນີ້ຄືຈະເປັນຫົວຜັກບົວ ຈາກນີ້ກໍຄືແລ້ວສຳລັບການຮອຍໝາກເຜັດ ແລ້ວກໍຫົວຜັກບົ່ວ. ຕໍ່ມາກໍຄືກຽມເອົາໝາກຖົ່ວດິນໃສ່ນຳ. ຈອຍເຫັນເຂົາເຈົ້າເອົາໝາກຖົ່ວດິນ ແລ້ວກໍໝາກງາໃສ່ນຳ ແຕ່ວ່າຈອຍບໍ່ມີໝາກງາເດີ້ ຈອຍກໍມີແຕ່ໝາກຖົ່ວດິນເດີ້ທຸກຄົນ. ຈອຍກໍເລີຍຕ້ອງເອົາໝາກຖົ່ວດິນເພື່ອມາບ່ອນກຽມຊິຂົ້ວຕຳໃສ່ນຳເດີ້ ເພາະວ່າເຫັນເຂົາເຈົ້າເອົາໝາກຖົ່ວດິນໃສ່ນຳແບບນີ້ນະທຸກຄົນ. ຕໍ່ມາກໍຄືເອົາໃສ່ໝໍ້ເລີຍ ກຽມຊິໄປຂົ້ວ ແຕ່ວ່າເອົາໝາກຫຸ່ງອອກກ່ອນເດີ້ ກ່ອນເຮົາຊິຂົ້ວໝາກຖົ່ວກໍຕ້ອງເອົາໝາກຫຸ່ງອອກກ່ອນ. ສ່ວນແມ່ຂອງຈອຍກໍຕາມຜ້າ ເພາະວ່າຜ້າຫຼອນ. ຈອຍກໍຄືຂົ້ວໝາກຖົ່ວ ອັນນີ້ຫຼັງຈາກຂົ້ວສຸກແລ້ວ ພໍແລ້ວ ຕໍ່ມາກໍຄືກຽມຕຳເລີຍທຸກຄົນ. ຄົກກໍຄືເປັນຄົກນ້ອຍແຮງເລີຍ ເວລາຕຳກໍຄ່ອນຂ້າງຍາກເລີຍ ແລ້ວກໍອີກຢ່າງຄົກມັນກໍຄືແບບຈັ່ງໃດວະທຸກຄົນ ຕຳຍາກໆ ມັນເປັນຄົກນ້ອຍນະ. ອັນນີ້ກໍຄືຕຳເຂົ້າໄປ ຕຳຈົນກວ່າມັນຊິແຫຼກເລີຍທຸກຄົນ ໝາກຖົ່ວດິນ ເພາະວ່າຈອຍເຫັນເຂົາໃສ່ ເຂົາກໍເຮັດມັນແຫຼກໆເລີຍ. ຫຼັງຈາກຕຳໝາກຖົ່ວດິນແລ້ວ ຕໍ່ມາກໍມາເຜົາໝາກຫຸ່ງຕໍ່ທຸກຄົນ ເພາະວ່າໝາກຫຸ່ງທີ່ເອົາອອກຈາກເຕົາໄຟເມື່ອກີ້ມັນຍັງບໍ່ສຸກເທື່ອເດ້. ເຜົາໄປດົນສັກພັກໜຶ່ງ ມັນກໍຄືສຸກໄດ້ທີ່ແລ້ວທຸກຄົນ. ກໍກຽມຈະຈີ່ໝາກເຜັດຕໍ່ ເພາະວ່າໝາກຫຸ່ງສຸກແລ້ວກໍເອົາອອກ ປ່ອຍໃຫ້ມັນເຢັນເດ້. ແລ້ວຫຼັງຈາກນີ້ເຮົາກໍມາຈີ່ໝາກເຜັດ ແລ້ວກໍຫົວຜັກບົ່ວທີ່ເຮົາກຽມມາເມື່ອກີ້ຫັ້ນແຫຼະທຸກຄົນ. ຈີ່ໝາກເຜັດ ຈີ່ໝາກເອືອດ ຢູ່ບ້ານຈອຍຄືຈະຈີ່ຈັ່ງຊີ້ເລີຍເດີ້ທຸກຄົນ ຈະເອົາງອຍໃສ່ຂີ້ເຖົ້ານີ້ໃຫ້ມັນໄຟໄໝ້ຈັກໜ້ອຍໜຶ່ງ ມັນຈັ່ງຈະຫອມ ຫຍັງປະມານນີ້ນະ. ອັນນີ້ກໍຄືຈະເປັນຜັກບົ່ວເດີ້ ຜັກບົ່ວກໍຍັງບໍ່ສຸກຈັກເທື່ອ ຈີ່ຈົນດຳໝົດ. ຕໍ່ມາເຮົາກໍກຽມມາປອກໝາກຫຸ່ງທຸກຄົນ ໝາກຫຸ່ງທີ່ເຮົາເອົາມາກໍຄືຈະປອກ ຈອຍຈະເອົາແຄ່ໝາກດຽວເດີ້ ສ່ວນໝາກໜຶ່ງຫັ້ນຈອຍກໍຊິໄດ້ເອົາໄວ້ເຮັດກິນມື້ໜ້າ ຫຼືວ່າເຮັດກິນມື້ແລງ ອີ່ຫຍັງປະມານນີ້ເດີ້. ແຕ່ວ່າຕອນຈອຍຈະຖ່າຍຄລິບ ຈອຍຈະເອົາແຕ່ໝາກດຽວ ເນື່ອງຈາກວ່າຄົກທີ່ຈອຍກຽມໄວ້ມັນຄົກນ້ອຍແຮງທຸກຄົນ ຄັນຕຳສອງໝາກມັນກໍຊິບໍ່ໝົດ ກໍຊິໄດ້ຕຳແຕ່ໝາກດຽວເອົາ ເພາະວ່າໝາກຫຸ່ງກໍໝາກໃຫຍ່ເຕີບຢູ່ເດີ້ ເບິ່ງແດ່ທຸກຄົນ. ອັນນີ້ກໍຄືຕ້ອງບອກແບບນີ້ເດີ້ທຸກຄົນ ຈອຍເຫັນເຂົາເຈົ້າເຮັດແນວໃດ ຈອຍກໍເຮັດຕາມໝົດນະ ເພາະວ່າໃນເມື່ອທີ່ເຮົາເປັນຄົນຖ່າຍຄລິບຄືກັນນະ ອີ່ຫຍັງທີ່ແປກໆໃໝ່ໆ ກໍລອງ ຢາກລອງ ເຖິງວ່າຊິຜິດ ຫຼືວ່າຈັ່ງບໍ່ຜິດຈັ່ງໃດ ຈອຍກໍຈະລອງ ຕ້ອງລອງເບິ່ງ. ແຕ່ວ່າຈອຍກໍເຫັນຜົນລະໄມ້ປ່າທາງລູກກະຫຼ່ຽງເຂົາເຈົ້າເຮັດກິນຢູ່ເດ້ ມີຜົນລະໄມ້ຊະນິດໜຶ່ງ ເຂົາເຈົ້າເອົາມາໃສ່ເຂົ້ານີ້ ຄືແບບວ່າເປັນສີມ່ວງໂຄດງາມເລີຍ ເວລາເຂົາໜຶ້ງ. ຈອຍວ່າຢາກກິນຜົນລະໄມ້ຊະນິດນັ້ນ ແຕ່ວ່າຊະນິດນັ້ນ ແມ່ຂອງຈອຍບອກວ່າຄອບຄົວຈອຍກິນບໍ່ໄດ້ ເພາະວ່າຖ້າກິນເຂົ້າໄປແລ້ວມັນຈະເຮັດໃຫ້ສຸຂະພາບບໍ່ດີ ຫຼືໄມ່ກະແຂ້ວຊິຫຼົ່ນ ຄືຟັນຫັ້ນຊິຫຼົ່ນອອກຈາກປາກໝົດເລີຍ ກໍເລີຍກິນບໍ່ໄດ້ ເຮົາບໍ່ແມ່ນສິງ. ແຕ່ອັນນີ້ຈອຍກໍຄືກິນໄດ້ໝາກຫຸ່ງ ເຮົາກໍຄືຈະເອົາໝາກຫຸ່ງມາແບບນີ້ແຫຼະທຸກຄົນ. ຫຼັງຈາກເຮົາທຳຄວາມສະອາດແບບກວາດແກ່ນມັນອອກ ກວາດເປືອກດຳມັນອອກ ແລ້ວກໍຕ້ອງຊອຍແບບນີ້ ເພື່ອຈະໄປຕຳເຮັດຊຸບເດີ້ທຸກຄົນ. ກໍຄືຫຼັງຈາກເຮົາໄດ້ມາລຽບຮ້ອຍແລ້ວ ຕໍ່ມາກໍເອົາຄົກມາລົງເລີຍ ຄົກກໍຕຳໝາກນັ້ນ ຕຳໝາກຖົ່ວດິນ ຈອຍກໍຄືບໍ່ໄດ້ລ້າງເລີຍເດ້ທຸກຄົນ ຈອຍຊິຕຳຕໍ່ເລີຍ ກໍຄືເອົາໝາກເຜັດ ແລ້ວກໍຜັກບົ່ວທີ່ຈອຍຕຳມາໃສ່ເຂົ້າໄປ ແລ້ວໃສ່ເກືອໜ້ອຍໜຶ່ງ ແລ້ວກໍໃສ່ແປ້ງນົວ ເກືອໃສ່ໜ້ອຍເອົາ ເພາະວ່າຈອຍຈະໃສ່ປາແດກນຳ ເພາະວ່າເຫັນເຂົາກໍໃສ່ປາແດກ ເຮົາກໍເອົາເກືອໃສ່ໜ້ອຍດຽວເອົາ. ແລ້ວຕໍ່ມາກໍຄືຕຳໄປດົນສັກພັກໜຶ່ງ ມັນແຫຼກແລ້ວ ໝາກເຜັດກໍເອົາໝາກຫຸ່ງໃສ່ ແລ້ວກໍຕຳເດີ້ທຸກຄົນ. ຕຳຄືວ່າຍາກແຮງເລີຍນະ ຕຳໝາກຫຸ່ງຄືຢ່າງວ່າແຫຼະ ຄົກມັນນ້ອຍໆນະ. ມື້ໜ້າຈອຍສົງໄສຕ້ອງໄດ້ໄປຊື້ຄົກໃຫຍ່ມາແລ້ວ ເພາະວ່າຕອນນີ້ຮູ້ສຶກວ່າຕຳອີ່ຫຍັງກໍບໍ່ຄ່ອຍໄດ້ ເພາະວ່າຄົກມັນນ້ອຍແຮງ. ແຕ່ກ່ອນເຮັດນ້ອຍໆ ຄືວ່າພໍກິນ ພໍດຽວນີ້ເຮັດໜ້ອຍບໍ່ພໍກິນ ຕ້ອງເຮັດຫຼາຍແບບນີ້ ເຜື່ອຄົນອື່ນນຳແບບນີ້ ກໍເລີຍຈະຕ້ອງໄປຊື້ຄົກໃຫຍ່ມາເພີ່ມ. ອັນນີ້ມັນຄົກນ້ອຍເດີ້. ອັນນີ້ຕໍ່ມາກໍເອົາຜັກຫອມໃສ່ ຜັກຫອມທີ່ຈອຍໃສ່ກໍຄືຈະເປັນໃບຜັກບົ່ວ ແລ້ວກໍຜັກກາດກຳເດີ້ທຸກຄົນ. ຜັກກາດກຳທີ່ຈອຍໃສ່ ບໍ່ຮູ້ວ່າຢູ່ໃນເມືອງເຂົາເອີ້ນຜັກອີ່ຫຍັງກໍບໍ່ຈັກ ຈອຍຮູ້ແຕ່ວ່າແມ່ນຜັກກາດກຳ. ເອົາຜັກກາດກຳໃສ່ນຳເດີ້ທຸກຄົນ ເພື່ອເພີ່ມຄວາມຫອມ. ຕໍ່ມາກໍເອົາໝາກຖົ່ວໃສ່ ໝາກຖົ່ວດິນທີ່ເຮົາຕຳແລ້ວ ແລ້ວກໍເອົານ້ຳປາແດກໃສ່ ແລ້ວກໍພະຍາຍາມຄົນເຂົ້າໄປໃຫ້ມັນເຂົ້າກັນເດີ້ທຸກຄົນ. ອັນນີ້ຄືແລ້ວແລ້ວສຳລັບການຕຳຂອງເຮົາ ກໍຄືເຄື່ອງປຸງເຮົາກໍໃສ່ແຄ່ນີ້ແຫຼະທຸກຄົນ ກໍຄືແລ້ວຮຽບຮ້ອຍ. ຕໍ່ມາກໍຕັກໃສ່ຖ້ວຍ ກຽມເສັດແລ້ວ ກຽມຊິກິນເຂົ້າເລີຍ. ເປັນການກິນເຂົ້າທ່ຽງ ແລ້ວກໍເປັນເຂົ້າແລງພ້ອມເດີ້ທຸກຄົນ ເພາະວ່າຕອນນີ້ກໍ 3-4 ໂມງແລງແລ້ວ ເຮົາຫາກະຊິກິນເຂົ້າ ເພາະວ່າມື້ເຊົ້າເຮົາກໍຈັ່ງໃດວະທຸກຄົນ ມື້ນີ້ກິນເຂົ້າຫຼາຍເທື່ອແຮງເລີຍນະ. ອັນນີ້ກໍຄືແລ້ວແລ້ວເດີ້ທຸກຄົນ ກໍຄືແຊບບໍ່ແຊບກໍຊິລອງຊີມເບິ່ງ ຊີມເບິ່ງທຸກຄົນ. ມັນກໍແຊບເດີ້ທຸກຄົນ ຄືແບບແຊບແຮງເລີຍນະ. ສຳລັບຈອຍຄືວ່າເປັນຄັ້ງແລກທີ່ເຮົາກິນ ແຕ່ວ່າກໍເປັນຕາແຊບແຮງທຸກຄົນ ເພາະວ່າຄັ້ງແລກຈິງໆເລີຍ. ອັນນີ້ບໍ່ເຄີຍເຮັດກິນຈັກເທື່ອນະ ແລ້ວກໍຖາມແມ່ ແມ່ກໍບອກວ່າ ແຊບຢູ່ເດ້ ແຕ່ວ່າພໍກິນເຂົ້າໄປເທົ່ານັ້ນແຫຼະທຸກຄົນ ກິນແລ້ວແລ້ວຊະ ຮູ້ສຶກຮ້ອນຄໍ ບໍ່ແມ່ນຮ້ອນຄໍເພາະອີ່ຫຍັງເດ້ ເພາະວ່າຈອຍເອົາໝາກເຜັດໃສ່ຫຼາຍ ມັນເຜັດແຮງ. ແມ່ຂອງຈອຍບອກວ່າ ຕອນກິນຄືແຊບແຮງ ພໍກິນແລ້ວເທົ່ານັ້ນແຫຼະ ຄືຮ້ອນຄໍ ແຕ່ວ່າເປັນຫຍັງ ເປັນນຳເຮົາໃສ່ໝາກເຜັດຫຼາຍບໍ່ ວ່າຊັ້ນ. ກໍຄືແມ່ນຫັ້ນແຫຼະທຸກຄົນ ເພາະວ່າຈອຍໝາກເຜັດໃສ່ຫຼາຍເດ້ ກໍເລີຍເຮັດໃຫ້ມັນເຜັດ. ແຕ່ວ່າລວມໆກໍຄືແຊບແຮງເລີຍ. ຜູ້ໃດຢາກເຮັດຕາມກໍສາມາດເບິ່ງຄລິບຈອຍ ແລ້ວກໍໄປເຮັດຕາມໄດ້ ຫຼືວ່າສາມາດຄົ້ນຫາເບິ່ງໃນໂຊຊຽວ ເຜື່ອວ່າຊິມີຄົນອື່ນໂພສວ່າເຂົາເຮັດວິທີຊຸບໝາກຫຸ່ງອີ່ຫຍັງປະມານນີ້ເດີທຸກຄົນ. ແລະ ສຳລັບຄລິບນີ້ກໍຂໍຈົບສ່ຳນີ້ ແລ້ວພົບກັນໃໝ່ຄລິບໜ້າ. ລາກັນໄປ ບາຍບາຍ.